Hello everyone ສະບາຍດີທຸກໆຄົນ. ມື້ນີ້ອາຈານຈະມາສອນຄຳວ່ານິໄສ ເວົ້າເປັນພາສາອັງກິດຈັ່ງໃດເນາະ. ຄຳວ່ານິໄສ ຖ້າທຸກຄົນໄປເປີດ dictionary ເບິ່ງ ກໍຈະເຫັນຄຳວ່າ habit ທີ່ແປວ່ານິໄສ. ດຽວມື້ນີ້ອາຈານຈະມາສອນຄວາມແຕກຕ່າງເນາະ ຄຳວ່ານິໄສ habit ກັບນິໄສ personality ເນາະ. ນິໄສ ຄຳວ່າ habit ກັບນິໄສ personality ມັນຕ່າງກັນຈັ່ງໃດ? ກໍໂອເຄ ເຮົາຈະມາເລີ່ມຈາກຄຳວ່າ habit ກ່ອນເນາະ. Habit ກໍຄືແປວ່ານິໄສ ຄວາມເຄີຍຊິນເນາະ. ສ່ວນ personality ແມ່ນນິໄສໃຈຄໍ ຄົນລະອັນກັນເດ້ເນາະ ຄົນລະຄວາມໝາຍກັນ. ຄັນເຮົາເວົ້າວ່ານິໄສໃຈຄໍ ເຮົາຕ້ອງໃຊ້ຄຳວ່າ personality ຫຼືວ່າຄຳວ່າ character ເນາະ ຄວາມໝາຍຄືກັນເນາະ personality ຫຼືວ່າ character. ສ່ວນຄຳວ່າ habit ຄືນິໄສຄວາມເຄີຍຊິນ ຄືຕົວຢ່າງວ່າຄົນທີ່ມັກກັດເລັບເນາະ bite fingernails ກໍຄືເປັນ habit ອັນໜຶ່ງ ເປັນຄວາມເຄີຍຊິນບໍ່ຄ່ອຍດີເນາະ ເຂົາເອີ້ນວ່າເປັນ bad habit ເປັນນິໄສທີ່ບໍ່ຄ່ອຍດີປານໃດເນາະ. ຄືຕົວຢ່າງວ່າ I know it's a bad habit, but I just love biting my fingernails ເນາະ. I know it's a bad habit, but I just love biting my fingernails ເນາະ ແປວ່າ ຂ້ອຍຮູ້ວ່າມັນນິໄສບໍ່ດີ ແຕ່ວ່າຂ້ອຍຫັ້ນມັກກັດເລັບເນາະ. ຫຼືວ່າ I know it's bad, but I just love drinking Pepsi ເນາະ. I know it's bad, but I just love drinking Pepsi. ຂ້ອຍຮູ້ວ່າມັນບໍ່ດີນະ ແຕ່ວ່າຂ້ອຍ ອັນ ກໍມັກກິນນ້ຳເປັບຊີເນາະ. ອັນນີ້ແມ່ນເປັນ habit ຄືເຂົາເອີ້ນວ່າເປັນນິໄສ ຄວາມເຄີຍຊິນ ຄວາມລຶ້ງເຄີຍ ຄວາມທີ່ເຮັດປະຈຳ. ອາດຈະແບບບາງຄົນກໍຕິດຫັ້ນນະ ຕິດມັກສູບຢາ ຕິດ Facebook ເປັນຄວາມລຶ້ງທີ່ມັນແກ້ຍາກ ເຂົາຈະໃຊ້ຄຳວ່າ habit. ສ່ວນ personality ແປວ່ານິໄສໃຈຄໍເນາະ ວ່າເປັນຄົນອາລົມດີບໍ ເປັນຄົນ ອັນ ເອົາແຕ່ໃຈໂຕເອງ ຫຼືວ່າເປັນຄົນໃຈກວ້າງ ເປັນຄົນໃຈແຄບ. ອັນນີ້ພວກນີ້ເຂົາເອີ້ນວ່າ personality ຫຼືວ່າ character. ຕົວຢ່າງ ອາຈານຈະຍົກຕົວຢ່າງວ່າ ສົມມຸດອາຈານຈະເວົ້າວ່າ ຂ້ອຍເປັນຄົນເອົາແຕ່ໃຈໂຕເອງ ອາຈານຈະເວົ້າເປັນພາສາອັງກິດວ່າ I'm self-centered ເນາະ I'm self-centered. ຄຳວ່າ self-centered ແປວ່າເອົາແຕ່ໃຈຕົວເອງ. ສົມມຸດວ່າລາວເປັນຄົນເຫັນແກ່ຕົວ ຄຳວ່າເຫັນແກ່ຕົວແມ່ນ selfish ເນາະ selfish ແປວ່າເຫັນແກ່ຕົວ. ອາຈານກໍຈະບອກວ່າລາວເປັນຄົນເຫັນແກ່ຕົວ ກໍຈະເວົ້າເປັນພາສາອັງກິດວ່າ he is selfish ເນາະ he is selfish ແປວ່າລາວເປັນຄົນເຫັນແກ່ຕົວ. ຖ້າລາວເປັນຄົນໃຈສະປອດ ເປັນຄົນເອື້ອເຟື້ອເຜື່ອແຜ່ ເຮົາກໍເວົ້າວ່າ ໃຊ້ຄຳວ່າ generous ເນາະ generous ແປວ່າເອື້ອເຟື້ອເຜື່ອແຜ່ ຫຼືວ່າເປັນຄົນໃຈກວ້າງໃຈສະປອດເນາະ. ສົມມຸດລະເຮົາຢາກເວົ້າວ່າລາວເປັນຄົນໃຈສະປອດ ເປັນຄົນໃຈກວ້າງນະ he is generous ເນາະ he is generous. ຖ້າວ່າຢາກເວົ້າວ່າເປັນຄົນໃຈແຄບ ເປັນຄົນໃຈແຄບແມ່ນ ຄຳວ່າໃຈແຄບແມ່ນ narrow minded narrow minded ເຮົາເວົ້າວ່າ he is narrow minded he is narrow minded ເນາະ. ອັນນີ້ແມ່ນນິໄສໃຈຄໍແມ່ນບໍ່? ນິໄສໃຈຄໍເຮົາໃຊ້ຄຳວ່າ personality ຫຼືວ່າ character ນະ. ສ່ວນນິໄສທີ່ເປັນພຶດຕິກຳທີ່ເຮົາເຮັດປະຈຳ ແລະ ເຮົາເຊົາບໍ່ໄດ້ ເປັນຄວາມເຄີຍຊິນຂອງເຮົາ ເຮົາໃຊ້ຄຳວ່າ habit. ອັນນີ້ແມ່ນຄວາມແຕກຕ່າງລະຫວ່າງ habit ກັບ personality. ໂອເຄ ດຽວມື້ນີ້ອາຈານຈະສະຫຼຸບໃຫ້ຟັງວ່າເຮົາຮູ້ຫຍັງແດ່ເນາະ. ສິ່ງທີ່ໄດ້ຮຽນໃນຄລິບສັ້ນໆນີ້ແມ່ນ ໜຶ່ງ ເຮົາຮູ້ຄຳວ່ານິໄສໃຈຄໍ ກໍຄືໃຊ້ຄຳວ່າ personality ຫຼືວ່າ character ເນາະ. ສ່ວນນິໄສແບບເປັນພຶດຕິກຳທີ່ເຮົາເຮັດປະຈຳ ຫຼືວ່າເປັນຄວາມເຄີຍຊິນ ຄວາມລຶ້ງເຄີຍຂອງເຮົາ ເຮົາຈະໃຊ້ຄຳວ່າ habit ເນາະ habit. ຕົວຢ່າງ ອາຈານເວົ້າໄປແລ້ວເນາະ ຕົວຢ່າງ ດຽວອາຈານຈະເວົ້າຄຳສັບເນາະ ລືມແລ້ວ ເວົ້າສັບໜ້າສັບຫຼັງ. ຄຳສັບທີ່ຮຽນມື້ນີ້ກໍຄືຄຳສັບໃໝ່ເນາະ self centered self centered ກໍຄືເອົາແຕ່ໃຈຕົວເອງ self centered ເນາະ. ສ່ວນເຫັນແກ່ໂຕແມ່ນ selfish selfish. ໃຈກວ້າງ ໃຈສະປອດ ໃຈເອື້ອເຟື້ອເຜື່ອແຜ່ແມ່ນ generous ເນາະ generous. ສ່ວນໃຈແຄບເນາະ ເປັນຄົນໃຈແຄບ ພາສາອັງກິດແມ່ນ narrow minded narrow minded. ໂອເຄເນາະ ຄລິບນີ້ກໍມີເທົ່ານີ້ ຜູ້ໃດມັກກໍກົດໄລ ຖືກໃຈກໍກົດແຊເນາະ. ໂອເຄ ມື້ນີ້ກໍພໍເທົ່ານີ້ກ່ອນ ແລ້ວຜູ້ໃດມີຫຍັງຢາກຖາມອາຈານ ແລ້ວໃຫ້ອິນບັອກເຂົ້າມາຖາມໄດ້ ດຽວອາຈານຈະເຮັດເປັນຄລິບຕອບແບບນີ້ເນາະ. ໂອເຄ see you next time bye.